ງານມະຫະກຳບຸນຊ້າງຫາກໍຈົບໄປໝາດໆ ແຕ່ມີງານໃໝ່ເຂົ້າມາອີກແລ້ວພີ່ນ້ອງ. ຮູ້ບໍ່ງານຫຍັງ? ວັນທີ 3 ຫາວັນທີ 5 ມີນານີ້ພີ່ນ້ອງ ກໍຄືເດືອນ 3 ນີ້ ຈະມີງານບຸນປະເພນີສືບສານວັດທະນະທຳຂອງຊົນເຜົ່າອີມຽນ. ຊົນເຜົ່າອີມຽນທົ່ວປະເທດຈະຈັດຂຶ້ນຢູ່ທີ່ໄຊຍະບູລີປີນີ້ພີ່ນ້ອງ ປີ 2026 ນີ້ ເຊິ່ງຈັດຂຶ້ນທີ່ສະໜາມຫຼວງຈຸດເກົ່າຈຸດເດີມພີ່ນ້ອງ. ທ່ານຈະໄດ້ເຫັນງານຫຼາຍກິດຈະກຳ ບໍ່ວ່າແຕ່ເປັນງານປະກວດນາງສາວງາມ, ງານເດີນແບບ, ງານກິດຈະກຳກິລາຕ່າງໆ, ວັນນະຄະດີຕ່າງໆ, ມີຫຼາຍກິດຈະກຳໃຫ້ທ່ານສາມາດເຂົ້າມາທ່ຽວຊົມໄດ້. ທ່ານຈະໄດ້ເຫັນສາວງາມຂອງຊົນເຜົ່າອີມຽນທົ່ວປະເທດ ພາກັນມາປະກວດນາງງາມຢູ່ຈຸດນີ້ ຢູ່ທີ່ສະໜາມຫຼວງໄຊຍະບູລີພີ່ນ້ອງ. ຢ່າລືມຢ່າພາດ ວັນທີ 3 ຫາວັນທີ 5 ໄຊຍະບູລີເຮົາພີ່ນ້ອງ ມ່ວນ.